ພົມມາ ຈະໂລກາ ທິປະຕິ ສະຫຳປະຕິ ກະຕັນຈະລິອັງ ທິວາລາ ອາຍາຈາທາ ສັນຕິ ທະສັດຕາ ປາລາຊາ ຄາຊາຕິກາ ເທເສຕຸທຳມັງ ອະນຸກຳປິມັງປາຊາງ ທ້າວສະຫຳບໍດີພົມ ເປັນບໍລົມໃນພົມມາ ຊົງລິດທິສັກດາ ກວ່າບໍລິສັດທຸກໝູ່ພົມ ນ້ອມຮັບນະມັດສະການ ປະດິດສະຖານໃນທີ່ຊົມ ຄວນແລ້ວຈຶ່ງບັງຄົມ ສຸລິວາດພະສາສະດາ ຂໍພອນອັນປະເສີດ ວາລາເລີດມະໂຫລານ ໂປດສັດໃນໂລກາ ກິເລດນ້ອຍກໍຍັງມີ ຂໍອົງພະຈອມປານ ສູ່ທຳມາດອັນຮູ້ຈິງ ໂປດປວງປະຊານີ້ ທ່ານຈົ່ງໂປດສະແດງທຳ ຂໍນິມົນທ່ານເຈົ້າຂ້າ ຜູ້ປີຊາອັນເລີດລ້ຳ ໂປດສະແດງພະສັດຈະທຳ ເທສະນາ ແລະ ວາທີ ເພື່ອໃຫ້ສຳເລັດຜົນ ແກ່ປວງຊົນທັງໝົດນີ້ ສູ່ສຸກະເສີມສີ ສົມດັ່ງເຈຕະນາເທີນ. ກາບຂໍນິມົນຂ້ານ້ອຍທີ່ໃຫ້ທຳມະເປັນທານ. ສາທຸ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ຂ້ານ້ອຍຂໍນອບນ້ອມແດ່ອົງສົມເດັດພະສຳມາສຳພຸດທະເຈົ້າພະອົງນັ້ນ ເຊິ່ງເປັນຜູ້ໄກຈາກກິເລດ ຕັດສະຮູ້ແລ້ວໂດຍພະອົງເອງ. ຂໍນອບນ້ອມແດ່ພະທຳທີ່ເປັນຄຳສັ່ງສອນຂອງອົງຊິນະວອນສຳມາສຳພຸດທະເຈົ້າທີ່ໄດ້ຊົງຕັດໄວ້ດີແລ້ວ. ຂໍນອບນ້ອມແດ່ພະສົງສາວົກຂອງພະຜູ້ມີພະພາກເຈົ້າ ເຊິ່ງເປັນຜູ້ປະຕິບັດດີ ປະຕິບັດກົງ ປະຕິບັດເພື່ອກຳຈັດລາຄະ ໂທສະ ໂມຫະ ຜູ້ເປັນເນື້ອນາບຸນຂອງໂລກ ບໍ່ມີນາບຸນອື່ນຍິ່ງກວ່າ. ຂໍນະມັດສະການຖວາຍຄວາມເຄົາລົບພໍ່ແມ່ຄູບາອາຈານ ພະເຖລານຸເຖລະ ທຸກຮູບທຸກອົງ. ຂໍຄວາມຈະເລີນໃນສິນໃນທຳ ຈົ່ງເກີດມີແກ່ນ້ອງສາມະເນນທັງຫຼາຍ ຫຼາຍຜູ້ດຽວ. ຂໍສະແດງຄວາມອະນຸໂມທະນາ ຊື່ນຊົມ ອອນຊອນບຸນກັບຄະນະເຈົ້າພາບເຈົ້າສັດທາ ຜູ້ມີຄວາມປາລົບ ໃນການຕັ້ງກອງກະຖິນ ແລະ ກັບຜູ້ທີ່ມາຮ່ວມອະນຸໂມທະນາ ມາບຳເພັນບຸນຍາບາລະມີ ບຸນຍາລາສີ ໂດຍການຮັກສາສິນ ໄຫວ້ພະສວດມົນ ຈະເລີນພາວະນາໃນຄ່ຳຄືນມື້ນີ້. ສະນັ້ນແລ້ວ ນະໂອກາດຕໍ່ໄປ ອາດຕະມາພາບຂໍໃຊ້ສິດເທິງທຳມາດອະນຸຍາດໃຫ້ເອົາມືລົງ ນັ່ງຟັງດ້ວຍຄວາມສະຫງົບ ບໍ່ນົບກໍໄດ້. ໃນມື້ຄືນນີ້ເຮົາກະພາກັນບຳເພັນບຸນ ເນື່ອງໃນໂອກາດໄດ້ຫ້າງຫາກະກຽມທີ່ຈະທອດຖວາຍຜ້າກະຖິນ. ດັ່ງນັ້ນແລ້ວ ພວກເຮົາທັງຫຼາຍ ຊື່ວ່າໄດ້ກະທຳຕາມສູດຕາມທຳ ຕາມພໍ່ແມ່ຄູບາອາຈານທີ່ໄດ້ພາເຮັດພາທຳມາ ກໍເປັນສິ່ງທີ່ໜ້າອະນຸໂມທະນາ ທີ່ວ່າບຸນເຮົາບໍ່ໄດ້ມະຫໍລະສົບ ຄົບກັນໂດຍອະບາຍະມຸກ ມີແຕ່ສິນແຕ່ທຳ ມີແຕ່ປະຕິບັດເອົາໃນສິນໃນທຳ ເຈດຕະນາເປັນເຄື່ອງງົດເວັ້ນ ງົດເວັ້ນຈາກການຂ້າ ການປະຫັບປະຫານ ການບຽດບຽນ. ເຮົາມີເຈດຕະນາຈະງົດເວັ້ນຫັ້ນນະ ງົດເວັ້ນຈາກການຖືເອົາສິ່ງຂອງທີ່ເຈົ້າຂອງເຂົາບໍ່ໄດ້ໃຫ້ ເຈົ້າຂອງເຂົາຫວງແຫນ ເຂົາບໍ່ໄດ້ໃຫ້ ເຮົາກໍງົດເວັ້ນ ງົດເວັ້ນຈາກການປະພຶດຜິດ ຮີດຄອງປະເພນີ ທຳນອງຄອງທຳ ລະບຽບກົດໝາຍໃນເລື່ອງຂອງຄູ່ຄອງ. ເຈດຕະນາເປັນເຄື່ອງງົດເວັ້ນຈາກການເວົ້າຄຳເທັດ ເວົ້າຄຳຫຍາບ ເວົ້າຄຳສໍ່ສຽດ ເວົ້າຄຳໂລເລ ເວົ້າເພີ້ເຈີ້ ເວົ້າໂລເລນະ. ເຮົາມີເຈດຕະນາງົດເວັ້ນຈາກການທີ່ຈະກິນ ຈະດື່ມ ຈະເສບເຄື່ອງດອງຂອງເມົາ ສິ່ງເສບຕິດທັງຫຼາຍ ໃນງານບຸນກະຖິນ. ເພາະສະນັ້ນໃນຫ້າປະການນີ້ ຄັນຊິເອີ້ນວ່າເປັນອີກກອງບຸນກໍໄດ້ເນາະ ເປັນກອງບຸນໃຫຍ່ທັງຫ້າປະການນີ້ ທີ່ພວກເຮົາໄດ້ພາກັນເຮັດເອົາ ພາກັນກະທຳເອົາ ພາກັນຈະເລີນເອົາ. ດັ່ງນັ້ນ ສິນທັງຫຼາຍທີ່ເຮົາກະທຳ ທີ່ເຮົາບຳເພັນ ມີການຮັກສາຕັ້ງແຕ່ເມື່ອວານ ຕັ້ງແຕ່ເລີ່ມສະມາທານ ຈົນເຖິງປັດຈຸບັນ ໃນສິນທັງຫຼາຍເຫຼົ່ານັ້ນ ມີຄຸນ ມີອານິສົງ ແລ້ວກໍເປັນເຫດເປັນປັດໄຈເກື້ອກູນ ເປັນປະຕິດຈະສະມຸບປານະທຳ ເປັນທຳທີ່ອາໄສກັນເກີດຂຶ້ນ ໄປເຖິງຄວາມພົ້ນທຸກ. ຢ່າງເຊັ່ນ ພະເພິ່ນກໍໄດ້ສະຫຼຸບສິນຫັ້ນເດ້ວ່າ ສີເລນະສຸຄະຕິງຢັນຕິ ເພິ່ນວ່າ ສີເລນະໂພຄະສຳປະທາ ສີເລນະນິບພຸຕິງຢັນຕິ ເປັນຕົ້ນ. ເຮົາຈະມີຄວາມສຸກໄດ້ເນາະ ມີຄວາມສຸກໄດ້ເພາະສິນ. ຈັກໜ່ອຍຊິອະທິບາຍໂດຍລະອຽດວ່າຈະມີຄວາມສຸກໄດ້ແນວໃດ. ມີໂພຄະສົມບັດກໍເພາະສິນ ຫຼືວ່າຈະເປັນມັກໄປສູ່ພະນິບພານ ເຖິງຄວາມພົ້ນທຸກໄດ້ທັງປວງກໍເພາະສິນເປັນເຫດ ອາໄສສິນເປັນເຫດເປັນປັດໄຈ. ເພາະສະນັ້ນແລ້ວ ທຳທັງຫຼາຍກໍມີເຫດມີຜົນເນາະ. ເວົ້າເລື່ອງເຫດເລື່ອງຜົນນີ້ ໃນສາສະໜາຂອງເຮົາ ເພິ່ນຊົງຕັດວ່າ ທຳທັງຫຼາຍນີ້ເກີດແຕ່ເຫດເນາະ. ອັນນີ້ພະພຸດທະອົງໄດ້ຊົງຕັດນີ້ເນາະ, ແຕ່ວ່າມີຜູ້ກ່າວນີ້ເປັນພະອັດສະສິກ່າວເນາະ. ແຕ່ວ່າທີ່ເພິ່ນກ່າວນີ້ ຄືເພິ່ນໄດ້ຟັງມາແລ້ວຈາກພະພຸດທະເຈົ້າ ວ່າທຳທັງຫຼາຍນັ້ນເກີດແຕ່ເຫດເນາະ. ພະສາສະດາຕັດເຖິງເຫດ ແລະກະຄວາມດັບແຫ່ງເຫດ. ດັ່ງນັ້ນເພິ່ນຈຶ່ງເຂົ້າໃຈໃນຫຼັກຂອງເຫດຜົນໄດ້ຢ່າງລະອຽດ. ຄືເພິ່ນຊອກສະແຫວງຫາທາງພົ້ນທຸກ. ສະໄໝກ່ອນ ພິກຂຸທີ່ເປັນອັກຄະສາວົກຂອງພະພຸດທະເຈົ້າ ເປັນທຳມະເສນາ ຜູ້ປະກາດທຳ ຜູ້ຊ່ອຍເນາະ. ຄັນແມ່ນວ່າພາສາເຮົາເນາະ ພາສາເຮົາປັດຈຸບັນທີ່ພໍເຂົ້າໃຈໄດ້ ຜູ້ຊ່ອຍພະພຸດທະເຈົ້າ ມືຊ້າຍມືຂວາ ຄືພະສາລີບຸດກັບພະໂມກຄັນລານະ. ໃນສະໄໝກ່ອນເພິ່ນເປັນ ຍັງບໍ່ໄດ້ຊື່ນີ້ ເພິ່ນກໍຊື່ວ່າ ອຸປະຕິດສະກັບໂກລິຕະ. ເມື່ອບາລະມີເພິ່ນເຖິງພ້ອມ ເມື່ອບາລະມີເພິ່ນເຖິງພ້ອມແລ້ວ ເກີດຄວາມເບື່ອໜ່າຍກະວົນກະວາຍໃນອັດຕະພາບ ໃນທຸກນະ. ຂະໜາດໄປເບິ່ງມະຫໍລະສົບຄົບງັນຢູ່ນະ ໄປທ່ຽວ ຄັນແມ່ນສະໄໝເຮົານີ້ເນາະ ຄັນເອີ້ນພາສາເຮົາວ່າ ຂະໜາດໄປທ່ຽວກໍຍັງບໍ່ມ່ວນນະ ມັນບໍ່ມ່ວນບໍ່ຊື່ນ. ໄປເບິ່ງມະຫໍລະສົບຄົບງັນກໍບໍ່ມັກ ບໍ່ມ່ວນບໍ່ຊື່ນ. ມັນຄິດວ່າ ໂອ້ ເຮົາຊິຫາປະໂຫຍດອີ່ຫຍັງນໍຈາກສິ່ງເຫຼົ່ານີ້? ຜູ້ເຕັ້ນ ຜູ້ດີດ ຜູ້ຮ້ອງ ຜູ້ລຳຢູ່ຫັ້ນກໍບໍ່ຮອດ 100 ປີກໍຕາຍ. ແມ່ນເຮົາເອງກໍບໍ່ໄດ້ຮອດ 100 ປີກໍຕາຍ ຊິມານັ່ງເບິ່ງກັນຢູ່ນີ້ ເກີດຄວາມອຶດອັດລະອາເນາະ. ຈຶ່ງໄດ້ສະແຫວງຫາ ສະແຫວງຫາທາງທີ່ຈະຫຼຸດພົ້ນ. ອັນນັ້ນໃນ ເຮົາເອີ້ນວ່າ ໃນລັກສະນະເຮົາເວົ້າແບບວ່າ ບາລະມີເພິ່ນເຕັມພ້ອມແລ້ວ ເພື່ອເປັນໄປເພື່ອການຫຼຸດພົ້ນແລ້ວ ຢາກຫຼຸດພົ້ນຈາກທຸກແລ້ວ ເບື່ອໜ່າຍແລ້ວ. ຄັນເຮົາມາເວົ້າໃນສະໄໝປັດຈຸບັນນີ້ ເວົ້າພາສາເຮົາໃຫ້ເຂົ້າໃຈວ່າ ເບື່ອສັງຄົມ ເບື່ອການຄຸກຄີ ເບື່ອການທີ່ຈະຕ້ອງແກ່ງແຍ່ງໃນສັງຄົມ ໃນການດີ້ນລົນຂົນຂວາຍຫາມາເພື່ອທຸກສິ່ງທຸກຢ່າງ ມັນເກີດຄວາມເບື່ອໜ່າຍນະ ໃນສັງສາລະ ມັນເກີດ ມັນເຫັນເປັນທຸກຫັ້ນເດ ເຫັນເປັນຄວາມທຸກ ມັນເບື່ອໜ່າຍ ມັນຢາກຫຼຸດພົ້ນຈາກບ່ອນນີ້ນະ. ຄັນອວຍຫາສັງຄົມກໍມີຕັ້ງແຕ່ໃສ່ໜ້າກາກເຂົ້າຫາກັນ ຕຽມແຕ່ຖ້າຊິເອົາລັດເອົາປຽບ ມັນເກີດຄວາມເບື່ອໜ່າຍ. ເຮົາຊິສະແຫວງຫາໄປຫຍັງ ເຮົາກໍບໍ່ຮອດ 100 ປີ ເຮົາກໍຊິຈາກສິ່ງເຫຼົ່ານີ້ໄປແລ້ວນີ້ນະ. ມັນຢາກອອກນະ ມັນຢາກຫາທາງພົ້ນທຸກນະ ມັນເກີດຄວາມທຸກໃນໃຈ. ນີ້ຄື ຊັ້ນໆແລ້ວກໍຈະຕ້ອງຫາເຫດ ເມື່ອມີເຫດແລ້ວກໍສ້າງເຫດ ຫາເຫດເພື່ອໄດ້ບັນລຸ ຫາເຫດເພື່ອໄດ້ດັບຄວາມທຸກນັ້ນ ຊອກສະແຫວງຫາຫົນທາງດັບທຸກນັ້ນນະ ຈັ່ງວ່າໄດ້ໄປຍິນທຳມະຈາກຍາຄູອົງໜຶ່ງນະ ລາວຊື່ວ່າອັດສະສິ ໄດ້ໄປເຫັນໃນສະໄໝກ່ອນ ບໍ່ມີພະພິກຂຸ ບໍ່ມີຍາຄູເນາະ ໄປເຫັນເພິ່ນໃສ່ຈີວອນ ເຫັນອາການອັນສຳລວມ ກໍເກີດຄວາມສົງໄສ ເຈົ້າເປັນໃຜ ມາແຕ່ໃສ ເປັນລູກສິດຂອງໃຜ ອາຈານຂອງເຈົ້າສັ່ງສອນແນວໃດ? ລາວກໍວ່າລາວບວດໃໝ່ໃນສາສະໜາ ໃນທຳວິໄນ ບວດໄດ້ບໍ່ດົນ ຊິກ່າວທຳມະໂດຍລະອຽດ ພໍໃຫ້ຄາຍຄວາມສົງໄສເຈົ້າກໍເປັນໄປໄດ້ຍາກແຫຼະ ບໍ່ມີທຳມະເລິກເຊິ່ງ. ຈຶ່ງວ່າ ໂອ້ຍ ເຈົ້າໄດ້ຟັງມາສ່ຳໃດກໍກ່າວສ່ຳນັ້ນ. ລາວກໍກ່າວໜ້ອຍດຽວເດ້ເນາະ. ເຢ ທຳມາ ເຫຕຸປັບພະວາ ເຕສັງ ເຫຕຸງ ຕະຖາຄະໂຕ ປະມານນີ້ແຫຼະ. ເຕສັງ ນິໂຣໂທ ຈະ ເອວັງ ວະດີ ມະຫາສະມະໂນ ຄືນີ້ບໍ່ຄົບເນາະ ບໍ່ຄົບບັນທັດ. ແຕ່ວ່າໃນຄວາມໝາຍຂອງທຳເຫຼົ່ານີ້ ຄືວ່າເພິ່ນບອກວ່າທຳທັງຫຼາຍເກີດແຕ່ເຫດ ຄືສິ່ງທັງຫຼາຍທັງປວງຍ່ອມມີເຫດ ມີເຫດມີປັດໄຈ. ສົມມຸດວ່າທຸກຢ່າງນີ້ເນາະ ທຸກມັນກໍຍ່ອມມີເຫດແຫ່ງທຸກ. ເມື່ອເຮົາຈະດັບທຸກ ເຮົາກໍຕ້ອງດັບທີ່ເຫດ. ເພິ່ນເຂົ້າໃຈໃນລັກສະນະຂອງເພິ່ນເຂົ້າໃຈນະ ເພິ່ນຈຶ່ງເຂົ້າໃຈໃນທຸກ ສະມຸໄທ ນິໂຣດ ມັກ. ນີ້ຈຶ່ງເຂົ້າໃຈໃນເຫດໃນຜົນ. ໃນສະນັ້ນແລ້ວ ໃນສາສະໜາພຸດຈຶ່ງເປັນສາສະໜາແຫ່ງເຫດຜົນ ໃນຫຼັກຂອງເຫດແລະຜົນ. ຄືຍົກຕົວຢ່າງພວກເຮົາທັງຫຼາຍດຽວນີ້ ກຳລັງສ້າງເຫດ. ເຫດຄືຫຍັງ? ເຫດຄືບຸນ. ບຸນໃນທີ່ນີ້ ບຸນມີຫຍັງແດ່? ບຸນຄືການໃຫ້ທານ. ນີ້ ອັນນີ້ເຮົາສ້າງເຫດ ການໃຫ້ທານນີ້ສ້າງເຫດ. ບຸນຄືການຮັກສາສິນ. ນີ້ ເຮົາມີເຈດຕະນາເປັນເຄື່ອງງົດເວັ້ນ ນີ້ຄືເຮົາກຳລັງສ້າງເຫດ. ບັດນີ້ຜົນເດ້ຊັ້ນ ສຸກນັ້ນເປັນຜົນ ເປັນອານິສົງ ຜົນຂອງບຸນ. ຄັນເຮົາສ້າງເຫດເປັນບາບ ນັ້ນເນາະ ຂ້າສັດ ລັກຊັບ ປະພຶດຜິດໃນກາມ ບຽດບຽນ ອັນນັ້ນເຮົາກຳລັງສ້າງເຫດ ສ້າງເຫດທີ່ເປັນບາບ ຜົນກໍຍ່ອມເປັນທຸກ ເປັນທຳມະດາ ເພາະວ່າເຮົາໄດ້ສ້າງເຫດໄວ້ດີໄວ້ແລ້ວ. ສະນັ້ນໃນເລື່ອງຂອງທີ່ໄດ້ຍົກຂຶ້ນມາວ່າສິນ ທີ່ໄດ້ຍົກຂຶ້ນມາວ່າສິນນີ້ເປັນເຫດເນາະ ກໍເລີຍຈະໄລ່ລຽງຕາມພະທຳຄຳສອນທີ່ມີປາກົດຢູ່ໃນພະໄຕປິດົກນີ້ ເລື່ອງອານິສົງ ແລະ ຜົນທີ່ກ່ຽວກັບການຮັກສາສິນນີ້ ວ່າມີຜົນແນວໃດ ມີອານິສົງແນວໃດ ເປັນຄວາມສຸກແນວໃດ ສຸກໃນທິດຖະທຳ ຄືໃນປັດຈຸບັນນີ້ ສຸກໃນທິດຖະທຳໃນປັດຈຸບັນນີ້ກໍຄືເມື່ອເຮົາສ້າງເຫດຄືສິນ ເມື່ອເຮົາມີເຈດຕະນາເປັນເຄື່ອງງົດເວັ້ນ ກໍຄືມີຄວາມບໍ່ເດືອດເຮື້ອບໍ່ຮ້ອນໃຈນັ້ນເປັນຜົນ ເປັນກຸສົນ. ເຮົາມາລອງນຶກເບິ່ງກໍໄດ້ວ່າ ຖ້າແມ່ນເຮົາບໍ່ບຽດບຽນບຸກຄົນອື່ນ ເຮົາກໍມີຄວາມເບົາໃຈ ບໍ່ໄດ້ລະແວງແຄງໃຈວ່າຜູ້ອື່ນຊິບຽດບຽນເຮົາ. ແຕ່ກັບກັນ ຖ້າເຮົາເປັນຜູ້ຂ້າ ຜູ້ປະຫັບປະຫານ ບຽດບຽນສັດອື່ນ ບຸກຄົນອື່ນໃຫ້ໄດ້ຮັບຄວາມລຳບາກ ກໍຄືຢູ່ຫັ້ນແຫຼະ ມີຄວາມເດືອດຮ້ອນໃຈເປັນຜົນຢູ່ນັ້ນແຫຼະ ວ່າມື້ໃດນໍ ເຂົາຊິມາແກ້ແຄ້ນ ເປັນຕົ້ນ. ຄັນສ້າງເຫດຄືໄປລັກໄປຂະໂມຍ ກໍຄິດຢູ່ນັ້ນແຫຼະວ່າ ມື້ໃດເດ້ເຈົ້າຂອງເຂົາຈະນຳພໍ້ ມື້ໃດເດ້ເຈົ້າໜ້າທີ່ບ້ານເມືອງກໍຊິສືບຫາເຫັນ. ມັນເດືອດຮ້ອນໃຈໃນປັດຈຸບັນ ແມ່ນແຕ່ໃນຄອບຄົວກໍເຊັ່ນດຽວກັນແຫຼະເນາະ. ອັນນີ້ຄືໃນທິດຖະທຳໃນປັດຈຸບັນ. ດັ່ງນັ້ນແລ້ວ ເຂົ້າມາຟັງໃນສູດໃນທຳທີ່ພະພຸດທະອົງໄດ້ຊົງຕັດໄວ້ ເຊິ່ງມີປາກົດຢູ່ໃນສຸດຕັນຕະປິດົກ ອັງຄຸດຕະລະນິກາຍ ທະສະກະເອກະທັດສະນິບາດ. ໃນຫົວທີ 24 ມີຂໍ້ຄວາມວ່າ ໃນສະໄໝໜຶ່ງ ພະພຸດທະເຈົ້າເຮົາໄດ້ຢູ່ໃນວັດເຊຕະວັນ ເມືອງສາວັດຖີ ເຊິ່ງເປັນອາຮາມຂອງຄະຫະບໍດີອະນາຖະປິນດິກະເສດຖີ ໄດ້ຖວາຍແກ່ພະພຸດທະເຈົ້າ. ໃນຄັ້ງນັ້ນ ພະອານົນ ເຊິ່ງເປັນພະອຸປະຖາກຂອງພະພຸດທະເຈົ້າ ກະໄດ້ເຂົ້າໄປຫາ ເຂົ້າໄປເຝົ້າ ໄດ້ຂາບໄດ້ໄຫວ້ ແລ້ວນັ່ງໃນທີ່ຄວນແຫ່ງຕົນ ຈຶ່ງໄດ້ຂາບທູນວ່າ ຂ້າແຕ່ພະພຸດທະອົງຜູ້ຈະເລີນ, ສິນທີ່ເປັນກຸສົນ, ສິນນີ້ທີ່ເປັນກຸສົນເດ້ ເພິ່ນວ່າ ແລ້ວມີຫຍັງເປັນຜົນ ມີຫຍັງເປັນອານິສົງ? ຜົນ ແລະ ອານິສົງຂອງສິນນີ້ນະ ເຮົາຮູ້ຢູ່ແລ້ວວ່າ ສິນນີ້ເປັນບຸນ ເປັນກຸສົນເນາະ ເຮົາກໍຮູ້ຢູ່ແລ້ວ. ແຕ່ວ່າໄດ້ມີຫຍັງເປັນຜົນ ມີຫຍັງເປັນອານິສົງ? ພະພຸດທະເຈົ້າກໍເລີຍບອກກັບພະອານົນໃນຕອນນັ້ນວ່າ ດູລາອານົນ, ສິນນີ້ມີ ຄັນເວົ້າພາສາເພິ່ນ ພາສາບາລີເພິ່ນວ່າ ສິນນີ້ມີອະວິປະຕິດສານ, ພາສາເຮົາວ່າ ຄວາມບໍ່ຮ້ອນໃຈ. ສິນນີ້ມີຄວາມບໍ່ເດືອດເນື້ອຮ້ອນໃຈເປັນຜົນ, ມີຄວາມບໍ່ເດືອດເນື້ອຮ້ອນໃຈນີ້ເປັນອານິສົງ. ນີ້ເດ້ຄືການ ອານິສົງຂອງການຮັກສາສິນ ຄືຄວາມບໍ່ຮ້ອນໃຈ, ຄວາມເຢັນໃຈວ່າຊັ້ນຊະ, ຄວາມເຢັນໃຈ, ຄວາມສະບາຍໃຈ. ບັດນີ້ມີຕໍ່ໄປອີກເນາະ, ມີຕໍ່ໄປອີກ. ເອົາ ແລ້ວຄວາມບໍ່ຮ້ອນໃຈນີ້ເດ້ຊັ້ນ, ຄວາມບໍ່ເດືອດເນື້ອຮ້ອນໃຈນີ້, ຄວາມເຢັນໃຈນີ້ ມີຫຍັງເປັນຜົນ, ມີຫຍັງເປັນອານິສົງ? ພະອານົນຖາມຕໍ່ໄປອີກ. ພະພຸດທະເຈົ້າກໍຊົງຕັດຕອບວ່າ ຄວາມບໍ່ເດືອດເນື້ອຮ້ອນໃຈນີ້, ຄວາມເຢັນໃຈນີ້ ມີຄວາມປາໂມດເປັນຜົນ, ເປັນອານິສົງ. ຄວາມປາໂມດແມ່ນຫຍັງນະ? ຄວາມປາໂມດຄືຄວາມບັນເທີງໃຈ. ແມ່ນຢູ່ບໍ່? ເມື່ອເຮົາບໍ່ຮ້ອນໃຈເນາະ, ມັນກໍຍ່ອມມີຄວາມບັນເທີງໃນໃຈ, ຄວາມລື່ນເລີງ, ຄວາມບັນເທີງໃນໃຈ. ມັນບໍ່ໄດ້ລະແວດລະວັງ, ບໍ່ໄດ້ເດືອດເນື້ອຮ້ອນໃຈເດ້. ຄວາມບັນເທີງໃຈນີ້ເປັນຜົນ, ເປັນອານິສົງ. ເພິ່ນເອີ້ນວ່າປາໂມດເນາະ. ເມື່ອມີສິນກໍມີຄວາມບໍ່ເດືອດເນື້ອຮ້ອນໃຈ, ເມື່ອມີຄວາມບໍ່ເດືອດເນື້ອຮ້ອນໃຈ ກໍມີຄວາມບັນເທີງໃຈ. ບັດນີ້ຄວາມບັນເທີງໃຈເດ້ຂ້ານ້ອຍ ມີຫຍັງເປັນຜົນ, ມີຫຍັງເປັນອານິສົງນໍ, ພະອົງຜູ້ຈະເລີນ? ພະພຸດທະເຈົ້າກໍຊົງຕັດບອກວ່າ ຄວາມບັນເທີງໃຈນັ້ນ ມີປະຕິດຈະສະມຸບປັນນະທຳ, ທຳທີ່ອາໄສກັນເກີດຂຶ້ນ. ເມື່ອມີຄວາມປາໂມດ ແລ້ວກໍຍ່ອມມີຄວາມປີຕິ, ມັນຕໍ່ກັນນະ, ມັນເປັນເຫດໃຫ້ເກີດຄວາມປີຕິ. ຄວາມປີຕິຄືຫຍັງ? ຄືຄວາມອີ່ມອົກອີ່ມໃຈ. ເມື່ອມີຄວາມບັນເທີງໃຈ, ມີຄວາມອີ່ມອົກອີ່ມໃຈເປັນຜົນເປັນອານິສົງ. ພະອານົນກໍຖາມຕໍ່ໄປອີກ, ອັນວ່າຄວາມອີ່ມອົກອີ່ມໃຈນີ້ນະ ຫຼືວ່າປີຕິນີ້ນະ ມີຫຍັງເປັນຜົນ, ມີຫຍັງເປັນອານິສົງຂ້ານ້ອຍ? ປັດສະຕິ ເປັນພາສາບາລີເນາະ, ພາສາເຮົາວ່າ ເມື່ອມີຄວາມອີ່ມອົກອີ່ມໃຈແລ້ວ ກໍຍ່ອມມີຄວາມສະຫງົບກາຍ, ຄວາມສະຫງົບໃຈ. ມີຄວາມສະຫງົບກາຍສະຫງົບໃຈເປັນຜົນເປັນອານິສົງ. ເມື່ອມີຄວາມອີ່ມໃຈ ເບີກບານໃຈ ກໍຄວາມສະຫງົບແຫ່ງກາຍແຫ່ງໃຈກໍມີ. ມັນເປັນເຫດເປັນປັດໄຈໄປແນວນີ້. ບາດນີ້ພະອານົນຖາມຕໍ່ອີກວ່າ ຄວາມສະຫງົບໃຈ ຄວາມສະຫງົບກາຍສະຫງົບໃຈນີ້ ມີຫຍັງເປັນຜົນ ມີຫຍັງເປັນອານິສົງນໍຂ້ານ້ອຍ? ພະພຸດທະອົງກໍຊົງຕັດຕໍ່ໄປວ່າ ດູລາອານົນ, ຄວາມສະຫງົບກາຍ ຫຼື ຄວາມສະຫງົບໃຈນີ້ ຫຼືວ່າປັດສັດທິນີ້ ມີຄວາມສຸກເປັນຜົນ ມີຄວາມສຸກເປັນອານິສົງ. ຄວາມສຸກມັນມາຢູ່ບ່ອນພີ້ໄດ໋. ເລີ່ມຕົ້ນຈາກສິນ, ສິນແລ້ວມີຄວາມບໍ່ເດືອດຮ້ອນ, ຄວາມບໍ່ເດືອດຮ້ອນແລ້ວມີຫຍັງ? ມີປັດສັດທິ ມີປາໂມດ ມີຄວາມອີ່ມໃຈ, ຄວາມອີ່ມໃຈແລ້ວກໍຄວາມສະຫງົບກາຍສະຫງົບໃຈ. ເມື່ອມີຄວາມສະຫງົບກາຍສະຫງົບໃຈແລ້ວ ຈຶ່ງມີສຸກເປັນຜົນ ມີສຸກເປັນອານິສົງ. ຄົນທີ່ສະຫງົບກາຍສະຫງົບໃຈເດ້ເນາະ ຈຶ່ງມີຄວາມສຸກ. ຄັນຈິດໃຈວຸ່ນວາຍ ຄຸກກຸນຢູ່ດ້ວຍຄວາມໂກດ ຄວາມຢາກຮ້າຍ ຊີ້ກໍບໍ່ມີຄວາມສຸກເນາະໃນໃຈ. ຄຸກກຸນຢູ່ດ້ວຍໂລພະ ດ້ວຍຄວາມທະຍານຢາກຢ່າງແຮງກ້ານີ້ກໍນອນກໍບໍ່ຫຼັບພຸ້ນແຫຼະ. ດັ່ງນັ້ນແລ້ວ ສິນຈຶ່ງເປັນໄປເພື່ອຄວາມສຸກ. ບັດນີ້ພະອານົນຖາມຕໍ່ໄປອີກເນາະ ອັນວ່າສຸກນີ້ເດ້ ມີຫຍັງເປັນຜົນ ມີຫຍັງເປັນອານິສົງນໍຂ້ານ້ອຍ? ພະພຸດທະອົງເລີຍຕັດຕອບໄປວ່າ ດູລາອານົນ, ສຸກນີ້ມີສະມາທິເປັນຜົນ ມີສະມາທິເປັນອານິສົງ. ເມື່ອເກີດມີຄວາມສຸກ ຈິດໃຈກໍຕັ້ງໝັ້ນເປັນສະມາທິ ບໍ່ໄດ້ມີຄວາມລະແວດລະວັງ ບໍ່ໄດ້ມີຄວາມຄຶກຄະນອງເນາະ ກໍມີຄວາມຕັ້ງໝັ້ນ ບໍ່ໄດ້ມີຄວາມພະວົງ. ບັດນີ້ເມື່ອຈິດຕັ້ງໝັ້ນແລ້ວ ເປັນສະມາທິແລ້ວ ສະມາທິນີ້ມີຫຍັງເປັນຜົນ ມີຫຍັງເປັນອານິສົງ? ບາດນີ້ ຂ້າແຕ່ພະອົງຜູ້ຈະເລີນ, ອັນສະມາທິນີ້ເດ້ຂ້ານ້ອຍ ມີຫຍັງເປັນຜົນ ມີຫຍັງເປັນອານິສົງນໍ? ພະພຸດທະອົງກໍບອກວ່າ ດູລາອານົນ, ສະມາທິນີ້ມີຍະຖາພູຕະຍານະທັດສະນະເປັນຜົນເປັນອານິສົງ. ອັນນີ້ຍັງເປັນພາສາບາລີຢູ່. ຄັນພາສາເຮົານີ້ກໍວ່າ ສະມາທິນີ້ມີຄວາມຮູ້ເຫັນຕາມເປັນຈິງ, ຈະໄດ້ເຫັນຄວາມເປັນຈິງ, ເຫັນສັດຈະ ວ່າຊັ້ນຊະ, ເປັນຜົນເປັນອານິສົງ, ເປັນຜົນເປັນອານິສົງຂອງສະມາທິນີ້ ຄືຄວາມຮູ້ເຫັນຕາມເປັນຈິງ. ໃນພາສາບາລີ ພາສາທຳເພິ່ນວ່າ ຍະຖາພູຕະຍານະທັດສະນະ. ເຫັນຄວາມເປັນຈິງໃນໃສ? ເຫັນຄວາມເປັນຈິງໃນຂັນຫ້າ. ຂັນຫ້າຄືຫຍັງ? ຄືຮູບ ເວທະນາ ສັນຍາ ສັງຂານ ວິນຍານ. ເຫັນວ່າເປັນຂອງບໍ່ທ່ຽງ, ເຫັນວ່າເປັນທຸກ ທົນໄດ້ຍາກ ເປັນຕົ້ນ. ອັນນີ້ຄືຄວາມເປັນຈິງ ຄືສັດຈະ. ບັດນີ້ເມື່ອເຫັນຄວາມເປັນຈິງແລ້ວ ມັນຊິມີຫຍັງເປັນຜົນ ມີຫຍັງເປັນອານິສົງ? ເຮົາເມື່ອເຫັນຄວາມເປັນຈິງແລ້ວ ໃນຮ່າງກາຍ ໃນຈິດໃຈ ວ່າເປັນຂອງບໍ່ທ່ຽງ ເປັນຂອງບໍ່ມີສາລະແກ່ນສານ ເປັນຂອງທີ່ຫາປະໂຫຍດບໍ່ໄດ້ ຮ່າງກາຍກໍດີ ອີ່ຫຍັງກໍດີເນາະ ທີ່ເຮົາເຫັນວ່າຕາມສັດຈະທຳວ່າເປັນຂອງບໍ່ທ່ຽງ ເຫັນດ້ວຍປັນຍາ ເຫັນດ້ວຍສະມາທິວ່າເປັນຂອງບໍ່ທ່ຽງ. ເຮົາຄິດວ່າມັນຊິມີຫຍັງເປັນຜົນເປັນອານິສົງ? ແນ່ນອນແຫຼະເນາະ ເມື່ອເຫັນຄວາມບໍ່ທ່ຽງແລ້ວ ຍ່ອມມີນິບພິທາ ຄືຄວາມເບື່ອໜ່າຍ ຄາຍກຳໜັດນັ້ນເປັນຜົນເປັນອານິສົງ. ນິບພິທາ ຫຼືວ່າຄວາມເບື່ອໜ່າຍນີ້ເປັນຜົນເປັນອານິສົງ. ບັດນີ້ມັນຮອດນິບພິທາແລ້ວເດ້ເນາະ ມັນຮອດຄວາມເບື່ອໜ່າຍແລ້ວ. ຄວາມເບື່ອໜ່າຍນີ້ມີຫຍັງເປັນຜົນ ມີຫຍັງເປັນອານິສົງ? ຕັດຕໍ່ໄປ ນິບພິທານີ້ມີຄວາມວິລາຄະເປັນຜົນເປັນອານິສົງ. ວິລາຄະຄືຫຍັງ? ຄືຄວາມຄາຍກຳໜັດ ຄວາມບໍ່ຍິນດີ ແລະ ອັນນັ້ນຄືເລີ່ມຕົ້ນມາຈາກສິນແຕ່ເບື້ອງຕົ້ນ ສ້າງເຫດມາແຕ່ເບື້ອງຕົ້ນ ຈົນເປັນເຫດເປັນປັດໄຈ ເປັນປະຕິດຈະສະມຸບປັນນະທຳ ທຳທີ່ອາໄສກັນເກີດຂຶ້ນ ຈົນຮອດຄວາມເບື່ອໜ່າຍຄາຍກຳໜັດ. ເຮົາເຫັນແຈ້ງຕາມເປັນຈິງແລ້ວ ນີ້ບ່ອນຊິດັບທຸກທັງປວງໄດ້. ດັບທຸກທັງປວງໄດ້ຄືແນວໃດ? ຄືບໍ່ເກີດອີກຫັ້ນແຫຼະເນາະ. ລະຊາດສົງສານ ຊະລາມໍລະນະ ລະໄດ້. ດັ່ງນັ້ນແລ້ວ ຄາຍກຳໜັດແລ້ວ ມີຫຍັງເປັນຜົນ ມີຫຍັງເປັນອານິສົງຂອງຄວາມຄາຍກຳໜັດນັ້ນ? ເມື່ອມີວິລາຄະ ນັ້ນເນາະ ຄວາມຄາຍກຳໜັດເນາະ ມີຫຍັງເປັນຜົນ ມີຫຍັງເປັນອານິສົງເນາະຂ້ານ້ອຍ? ຖາມພະພຸດທະເຈົ້າ. ພະພຸດທະເຈົ້າກໍຊົງຕອບ ຕັດຕອບຕໍ່ໄປວ່າ ດູລາອານົນ ວິລາຄະນັ້ນມີວິມຸດຕິຍານະທັດສະນະ ຄືຄວາມຫຼຸດພົ້ນ. ຫຼຸດພົ້ນຈາກຫຍັງ? ຫຼຸດພົ້ນຈາກອາສະວະກິເລດທັງຫຼາຍທັງປວງ, ຫຼຸດພົ້ນຈາກພັນທະນາການ, ຫຼຸດພົ້ນຈາກສິ່ງທີ່ເຮົາບໍ່ຮູ້ ຄືອະວິດຊາ ມາຮູ້ແຈ້ງຕາມເປັນຈິງ, ຫຼຸດພົ້ນໃນຄວາມຍຶດໝັ້ນຖືໝັ້ນທັງປວງ. ເພິ່ນເອີ້ນວ່າວິມຸດຕິຍານະທັດສະນະ, ຫຼຸດພົ້ນໃນການຫຼົງຍຶດຖືເອົາຂັນຫ້ານີ້ວ່າເປັນຕົວເປັນຕົນ. ສະນັ້ນ ໃນຄວາມຮູ້ເຫັນໃນວິມຸດຕິ ຫຼືວ່າວິມຸດຕິຍານະທັດສະນະນີ້ ເປັນຜົນເປັນອານິສົງ. ກະຫຼຸດພົ້ນກະຈົບແມ່ນເນາະ, ສັງສາລະວັດທັງຫຼາຍທັງປວງກະຈົບ, ຖອນອາສະວະຂຶ້ນ. ດັ່ງນັ້ນແລ້ວ ພະພຸດທະອົງຈຶ່ງຕັດວ່າ ອານົນ ສິນທີ່ເປັນກຸສົນນີ້ ເພິ່ນໄລ່ທວນຄືນໃຫ້ຟັງນະ, ສິນທີ່ເປັນກຸສົນນີ້ມີຄວາມບໍ່ເດືອດເນື້ອຮ້ອນໃຈເປັນຜົນ ເປັນອານິສົງ. ບັດນີ້ຄວາມບໍ່ເດືອດເນື້ອຮ້ອນໃຈນີ້ມີຄວາມປາໂມດ ຄວາມອີ່ມໃຈ ປາໂມດ ເປັນຜົນເປັນອານິສົງ. ຄວາມປາໂມດມີປີຕິ ປີຕິອານິສົງແລ້ວ ມີປັດສັດທິແລ້ວ ກໍເປັນສຸກ. ເມື່ອມີສຸກແລ້ວ ກໍເປັນເຫດເປັນປັດໄຈໃຫ້ເກີດສະມາທິ. ເມື່ອເກີດສະມາທິແລ້ວ ກໍເປັນເຫດເປັນປັດໄຈໃຫ້ເກີດມີຍະຖາພູຕະຍານະທັດສະນະ ຄືຄວາມຮູ້ເຫັນຕາມເປັນຈິງ ເປັນຜົນເປັນອານິສົງ. ເມື່ອມີຄວາມຮູ້ເຫັນຕາມເປັນຈິງແລ້ວ ກໍເກີດມີນິບພິທາ ຄວາມເບື່ອໜ່າຍ. ເມື່ອມີນິບພິທາ ຄວາມເບື່ອໜ່າຍແລ້ວ ກໍຈຶ່ງມີວິລາຄະ ຄວາມຄາຍກຳໜັດ ຄາຍອອກ ປ່ອຍວາງອອກ. ມັນເປັນແນວໃດນໍ? ຄວາມ ຄາຍນີ້ມັນເປັນແນວໃດເນາະ ຄວາມປ່ອຍຄວາມວາງນີ້ ມັນຄຶດບໍ່ເຖິງຄືກັນເດ້ເນາະ. ລາງເທື່ອກໍໄດ້ ເຮົາຄຶດບໍ່ເຖິງ ມັນຈັບສະພາບແລ້ວມັນເຂົ້າບໍ່ເຖິງ ມັນເຂົ້າໄດ້ຍາກ. ແຕ່ວ່າຖ້າອຸປະມາໄວ້ນີ້ ຈະພໍທີ່ຈະເຂົ້າໃຈ. ເຮົາຊິຍົກຕົວຢ່າງອັນໜຶ່ງໃຫ້ຟັງ. ເຄີຍຟັງເທດຫຼວງປູ່ຊາຜູ້ໜຶ່ງມາດ່າເຮົາ ດ່າ ເຮົາໄດ້ຍິນ ໄດ້ຮັບຜັດສະມາກະທົບ ໄດ້ຄຽດເດ້ເນາະ. ໃນໃຈນີ້ຄຽດ ບໍ່ໄດ້ຮູ້ຈັກກັນ ຢູ່ດີໆກໍມາດ່າພໍ່ດ່າແມ່ ມາດ່າເຮົາ ຄຽດ ເກີດໂທສະ ເກີດຄວາມຢາກຮ້າຍ. ແມ່ອອກພໍ່ອອກກໍຄືຊິເປັນເບິດນັ້ນແຫຼະເນາະ ໝູ່ມາດ່າກໍຢາກຮ້າຍ ຄຶດຢູ່ໃນໃຈຢູ່ຫັ້ນແຫຼະ ເຜົາໄໝ້ຢູ່ໃນໃຈ ຮ້ອນລຸ້ມຢູ່ໃນໃຈຢູ່ຫັ້ນແຫຼະ. ມັນເປັນຫຍັງເນາະ ມັນຄືມາດ່າເຮົາ ເຮົາຮູ້ຈັກມັນບໍ່ ມັນຄືມາດ່າເຮົາ. ບັດນີ້ເຫິງເວລາຜ່ານໄປ ມີຄົນມາເວົ້າໃຫ້ຟັງວ່າ ໂອ້ຍ ອີ່ນັ້ນມັນເປັນບ້າຕົວຫັ້ນ ຜູ້ມັນມາດ່າເຈົ້າມັນເປັນບ້າຕົວຫັ້ນ. ເຊົາ ບັດນີ້ຮູ້ຕາມຄວາມຈິງນັ້ນເດ້ ຮູ້ເຫັນຕາມເປັນຈິງ ເຊົາຢາກຮ້າຍ ໂອ້ຍ ມັນເປັນບ້າ ຄາຍກຳໜັດອອກ ເຫັນບໍ່? ມັນຄາຍຄວາມຢາກຮ້າຍອອກ. ເພາະຫຍັງ? ເພາະຮູ້ວ່າມັນເປັນບ້ານີ້ ມັນບໍ່ແມ່ນຄົນປົກກະຕິຕົວຫັ້ນ. ນັ້ນ ເມື່ອຮູ້ເຫັນຕາມເປັນຈິງນີ້ ນີ້ເຮົາຄືກັນແນ່ນອນ ຍຶດຖືຢູ່ໃນຂັນຫ້າ ຍຶດຢູ່ໃນຮູບ ເວທະນາ ສັນຍາ ສັງຂານ ວິນຍານ ຄືກັນ. ເຮົາຍັງບໍ່ຮູ້ເຫັນຕາມເປັນຈິງ. ຖ້າເຮົາຮູ້ເຫັນຕາມເປັນຈິງເມື່ອໃດແລ້ວວ່າມັນເປັນຂອງບໍ່ທ່ຽງ ເປັນຂອງບໍ່ງາມ ເປັນຂອງບໍ່ມີສາລະ ຫາປະໂຫຍດບໍ່ໄດ້ ເຫັນຕາມຄວາມເປັນຈິງ ໂອ້ ບໍ່ແມ່ນໂຕແມ່ນຕົນ ບໍ່ແມ່ນຂອງເຮົາ ມັນກໍເກີດເຫັນຕາມເປັນ ຄືຢ່າງມີພະອົງໜຶ່ງ ຍາຄູອົງໜຶ່ງ ຍາຄູອົງໜຶ່ງລາວເປັນກະສັດ ເປັນລາຊະກຸມມານ ເປັນກະສັດ ລາວອອກບວດ. ມີປາກົດຢູ່ໃນພະສຸດຕັນຕະປິດົກ ໃນຫົວທີ 25 ເນາະ ຂຸດທະກະນິກາຍ ຂຸດທະປາທະທຳມະບົດ ອຸທານ ຄຳອຸທານຂອງພະພຸດທະເຈົ້າ ຊື່ວ່າ ກາລິໂຄທາພັດທິຍະສູດ. ລາຊາເທວີ ເຊິ່ງມີພະນາມວ່າ ກາລິໂກທາ. ພະອົງນີ້ແມ່ນລາວຊິຢູ່ໃນປ່າກໍດີ ຢູ່ໃນຮົ່ມໄມ້ກໍດີ ຢູ່ໃນເຮືອນວ່າງກໍດີ ລາວເປັ່ງອຸທານອອກມາເນືອງໆວ່າ ສຸກໜໍ ສຸກໜໍ ລາວເປັນພະ ລາວໄດ້ເບິດກິເລດ ລາວໄດ້ຖອນອາສະວະແລ້ວ ລາວບໍ່ມີກິເລດລົບກວນຈິດໃຈລາວແລ້ວ ບໍ່ມີຄວາມໂກດ ຄວາມໂລບ ບໍ່ມາລົບກວນຈິດໃຈລາວແລ້ວ. ລາວເລີຍອຸທານວ່າ ສຸກໜໍ ໃສ່ຢູ່ໃນປ່າກໍດີ ຢູ່ໃນຮົ່ມໄມ້ເຮືອນວ່າງກໍດີ ກໍເປັ່ງອຸທານເນືອງໆວ່າ ສຸກໜໍ ສຸກໜໍ. ໂອ້ ສົງໄສລາວນີ້ຊິຄຶດເຖິງລາຊະສົມບັດແທ້ແຫຼະ ລາວບໍ່ໄດ້ມີຄວາມຍິນດີໃນການຢູ່ເພດພົມມະຈັນ ໃນເພດນັກບວດຫັ້ນແຫຼະ. ພວກພິກຂຸຍາຄູພວກນັ້ນເວົ້າກັນຫັ້ນນະ ສົງໄສລາວຊິບໍ່ຍິນດີໃນການປະພຶດພົມມະຈັນແຫຼະ. ເມື່ອລາວຢູ່ປ່າຢູ່ເຫງົ້າໄມ້ເຮືອນວ່າງກໍດີ ລາວຄືຊິຫວນຄຶດເຖິງຕອນທີ່ລາວເປັນລູກຊາຍ ເປັນຄາລະວາດ ລາວໄດ້ຮັບກາມມະຄຸນ ລາວຈຶ່ງໄດ້ອຸທານວ່າ ສຸກໜໍ ສຸກໜໍ ຈັ່ງຊີ້ນະ. ດັ່ງນັ້ນແລ້ວ ພວກພິກສຸນີ້ກໍເລີຍໄປເວົ້າ ຄັນວ່າໄປເຝົ້າ ໄປຂາບທູນພະພຸດທະເຈົ້າ. ຄັນເວົ້າພາສາທຳມະດາ ເຮົາວ່າໄປຟ້ອງ ວ່າຊັ້ນຊະ ໄປຟ້ອງ. ຄ ຄືຈົວນ້ອຍນັ້ນເນາະ, ຈົວນ້ອຍເວລາມັນຢູ່ນຳກັນຫັ້ນເດ້ ແລ່ນມາຟ້ອງເລີຍເນາະ, ໂອ້ຍ ຈົວນັ້ນເຮັດຈັ່ງຊັ້ນ ຈົວນີ້ເປັນຈັ່ງຊີ້ ວ່າຈັ່ງຊີ້ນະ. ຊຸມຍັກໂຄນີ້ຄືກັນ ໄປຟ້ອງພະພຸດທະເຈົ້າແຫຼະ. ເມື່ອໄປຂາບໄຫວ້ພະພຸດທະເຈົ້າ ນັ່ງໃນທີ່ຄວນ ສ່ວນຂ້າງໜຶ່ງວ່າ ຂ້າແຕ່ຜູ້ໃນປ່າກໍດີ ຢູ່ໃນຮົ່ມໄມ້ກໍດີ ເຮືອນວັງກໍດີ ເພິ່ນຄືຊິຫວນລະນຶກເຖິງກາມະສຸກ ຕອນທີ່ເພິ່ນຢູ່ໃນລາຊະສົມບັດ ຕອນເປັນຄະລືຫັດໃນກ່ອນທີ່ຈະມາບວດ ຈຶ່ງເປັ່ງອຸທານວ່າ ສຸກໜໍ ສຸກໜໍ. ເພິ່ນໄປຟ້ອງພະພຸດທະເຈົ້າ. ຄັ້ງນັ້ນພະພຸດທະເຈົ້າກໍເລີຍ ທີ່ຈິງພະພຸດທະເຈົ້ານັ້ນຮູ້ຢູ່ແລ້ວແຫຼະເນາະ ແຕ່ວ່າຢາກບັນລືສີຫະນາດເນາະ ເອົາມາເວົ້າໃຫ້ຄົນທັງຫຼາຍຟັງເປັນແບບເປັນຢ່າງ ວ່າຊັ້ນຊະ. ກໍເລີຍບອກໃຫ້ພິກຂຸໄປເອີ້ນພະພັດທິຍະນີ້ເຂົ້າມາ. ທ່ານພະພັດທິຍະຜູ້ມີອາຍຸ ພະພິກຂຸກໍເລີຍໄດ້ໄປນຳເອີ້ນ ໄປນຳບອກວ່າ ດູລາທ່ານພະພັດທິຍະເອີຍ ຕອນນີ້ພະສາສະດາຮັບສັ່ງໃຫ້ທ່ານເຂົ້າໄປຫາເດີ. ພະພັດທິຍະກໍເລີຍຮັບຄຳ ໂດຍ ຂ້ານ້ອຍ ກໍເຂົ້າໄປຫາ ເຂົ້າໄປຫາພະພຸດທະເຈົ້າ. ເມື່ອເຂົ້າໄປຫາພະພຸດທະເຈົ້າ ກໍໄດ້ຂາບໄຫວ້ ໄດ້ນັ່ງໃນທີ່ສົມຄວນ ແລ້ວພະພຸດທະອົງກໍໄດ້ຕັດຖາມວ່າ ດູລາທ່ານພັດທິຍະ ຜູ້ເປັນໂອລົດຂອງພະລາຊະເທວີກາລິໂຄທາວ່າ ເຮົາໄດ້ຍິນວ່າເມື່ອທ່ານຢູ່ໃນປ່າກໍດີ ຢູ່ໃນຮົ່ມໄມ້ເຫງົ້າໄມ້ກໍດີ ຢູ່ໃນເຮືອນວ່າງກໍດີ ທ່ານໄດ້ເປັ່ງອຸທານວ່າ ສຸກໜໍ ສຸກໜໍ ດັ່ງນີ້ແມ່ນອີ່ຫຼີບໍ່? ພະພັດທິຍະກໍຮັບວ່າ ໂດຍ ຂ້ານ້ອຍ ແມ່ນເປັນເຊັ່ນນັ້ນ ຂ້ານ້ອຍ. ພະພຸດທະເຈົ້າກໍເລີຍວ່າ ດ້ວຍເຫດໃດ ດູລາພັດທິຍະ ດ້ວຍເຫດໃດເຈົ້າເຫັນປະໂຫຍດ ເຈົ້າເຫັນອຳນາດ ເຫັນປະໂຫຍດຫຍັງ ເມື່ອຢູ່ໃນປ່າ ຢູ່ໃນເຫງົ້າໄມ້ ເຈົ້າຈຶ່ງໄດ້ເປັ່ງອຸທານວ່າ ສຸກໜໍ ສຸກໜໍ ເຊັ່ນນັ້ນ? ຄັນແມ່ນອະທິບາຍກໍວ່າ ເຈົ້າມີຄວາມເຂົ້າໃຈແນວໃດ ເຈົ້າຄິດຈັ່ງໃດ ເມື່ອເຈົ້າຢູ່ໃນປ່າໃນເຫງົ້າໄມ້ ເຈົ້າຈຶ່ງໄດ້ເປັ່ງອຸທານແບບນັ້ນ? ວ່າປະມານນີ້. ທ່ານພະພັດທິຍະກໍເລີຍວ່າ ຂ້າແຕ່ພະອົງຜູ້ຈະເລີນ ຕອນຂ້ານ້ອຍເປັນຄະລືຫັດໃນການກ່ອນ ເປັນຍາດເປັນໂຍມໃນການກ່ອນນີ້ ໄດ້ສະເຫວີຍສຸກໃນລາຊະສົມບັດຢູ່ນີ້ ໄດ້ມີການຮັກສາເນາະ ໄດ້ມີການຮັກສາ ການຄຸ້ມຄອງ ການປ້ອງກັນຈາກພວກລາຊະບຸລຸດ ໝາຍເຖິງວ່າໄດ້ມີເຈົ້າໜ້າທີ່ຍາມລາວຕະຫຼອດນະ ຄຸມຕະຫຼອດ ຍາມຕະຫຼອດ. ພວກລາຊະບຸລຸດກໍຊິຄຸມຈັດແຈງຕັ້ງແຕ່ຍ່າງ ແຕ່ເດີນ ແຕ່ກິນ ທັງພາຍໃນພະລາຊະວັງ ທັງພາຍນອກພະລາຊະວັງ ທັງພາຍໃນນະຄອນ ນອກພະນະຄອນກໍດີ ທັງຢູ່ໃນຊົນນະບົດ ນອກຊົນນະບົດກໍດີ ກໍຊິມີລາຊະບຸລຸດ ຫຼືວ່າເຈົ້າໜ້າທີ່ທະຫານນີ້ນະ ເວນຍາມຕະຫຼອດເນາະ. ເຮັດຫຍັງກໍຢ້ານແຕ່ບໍ່ເໝາະບໍ່ສົມ ຢ້ານແຕ່ບໍ່ງາມບໍ່ຄັກເນາະ ແນວເປັນລູກເຈົ້າລູກນາຍ ລູກພະລາຊາ ຢູ່ໃສກໍມີເຂົາຈັດເວນຍາມຄຸ້ມຄອງປ້ອງກັນຕະຫຼອດ. ຂ້າແຕ່ພະອົງຜູ້ຈະເລີນ ຂ້ານ້ອຍນີ້ອັນເປັນລາຊະບຸລຸດຮັກສາແລ້ວ ຄຸ້ມຄອງຢ່າງດີແລ້ວດັ່ງນີ້ ກໍຍັງເປັນຜູ້ຢ້ານກົວຢູ່ ຍັງເປັນຜູ້ຢ້ານກົວ ຍັງເປັນຜູ້ຫວາດສຽວຫວາດລະແວງ ຍັງສະດຸ້ງຢູ່ໃນການກ່ອນນັ້ນນະ. ແຕ່ວ່າບັດນີ້ ລາວວ່າ ແຕ່ວ່າບັດນີ້ຂ້ານ້ອຍນີ້ຢູ່ຜູ້ດຽວ ຢູ່ໃນປ່າກໍດີ ຢູ່ໃນເຫງົ້າໄມ້ເຮືອນວ່າງ ຮົ່ມໄມ້ກໍດີ ເປັນຜູ້ທີ່ບໍ່ຫວາດລະແວງ ເປັນຜູ້ທີ່ບໍ່ຢ້ານກົວ ບໍ່ຫວາດສຽວ ບໍ່ສະດຸ້ງ ບໍ່ສະທົກສະທ້ານ. ຂ້ານ້ອຍມີຄວາມຂົນຂວາຍນ້ອຍ ກໍຄືມີກິດທຸລະອັນນ້ອຍນະ ບໍ່ມີສົມບັດພັດສະຖານອີ່ຫຍັງນະ ມີຄວາມຂົນຂວາຍນ້ອຍ ເປັນໄປຢູ່ດ້ວຍຂອງທີ່ຜູ້ອື່ນໃຫ້ ມີໃຈດຸດດັ່ງ ຈິດໃຈລາວປຽບເໝືອນເນື້ອຢູ່ໃນປ່າ ຢູ່ໃນປ່າເລິກຫັ້ນນະ ມັນໄດ້ອິດສະຫຼະ. ເນື້ອນີ້ໝາຍເຖິງວ່າສັດປ່ານັ້ນນະ ທີ່ຢູ່ໃນປ່າເລິກ ບໍ່ມີມະນຸດຄອຍລົບກວນ ບໍ່ມີຄົນຄອຍລົບກວນ ມັນໄດ້ອິດສະຫຼະ. ຂ້າແຕ່ພະອົງຜູ້ຈະເລີນ ຂ້ານ້ອຍເຫັນແບບນີ້ແລ້ວ ເຫັນອຳນາດ ເຫັນປະໂຫຍດແນວນີ້ແລ້ວ ເມື່ອຂ້ານ້ອຍຢູ່ໃນປ່າກໍດີ ຢູ່ໃນຮົ່ມໄມ້ ໃນໂຄນເຫງົ້າໄມ້ເຮືອນວ່າງກໍດີ ຂ້ານ້ອຍຈຶ່ງໄດ້ເປັ່ງອຸທານວ່າ ສຸກໜໍ ສຸກໜໍ. ນີ້ ລາວກ່າວແນວນີ້ເນາະ. ລຳດັບນັ້ນພະພຸດທະອົງ ພ້ອມດ້ວຍພິກຂຸສົງທັງຫຼາຍ ກໍໄດ້ຊາບເນື້ອຄວາມແຫ່ງອຳນາດແຫ່ງປະໂຫຍດທີ່ລາວເປັ່ງອຸທານນີ້ແລ້ວ ຈຶ່ງໄດ້ຕັດພະຄາຖາວ່າ ພຸດທະອົງຈຶ່ງໄດ້ເປັ່ງອຸທານວ່າ ຄວາມກຳເລີບ ຄືຄວາມໂກດ ຄືໂທສະນີ້ນະ ຍ່ອມບໍ່ມີພາຍໃນພະອະລິຍະບຸກຄົນ ຜູ້ທີ່ກ້າວລ່ວງຄວາມຈະເລີນ ແລະ ຄວາມເສື່ອມ ມີປະການຢ່າງນັ້ນ. ເທວະດາທັງຫຼາຍຍ່ອມບໍ່ສາມາດເພື່ອຈະເຫັນອະລິຍະບຸກຄົນນັ້ນ ຜູ້ປາສະຈາກໄພ ມີຄວາມສຸກ ບໍ່ມີຄວາມເສົ້າໂສກໃດໆ. ນີ້ໃນເນື້ອຄວາມໃນພະສູດເນາະ. ອັນນີ້ກະຈະເຮັດໃຫ້ເຮົາເຫັນວ່າ ໂອ້ ເມື່ອອາສະວະ ເມື່ອກິເລດ ຄືຄວາມໂກດ ຄວາມໂລບ ຄວາມຫຼົງ ມັນລະງັບດັບໄປ ມັນເບິດໄປ ສິ້ນໄປ ແຫ້ງໄປແລ້ວ ແມ່ນເຮົາຈະຢູ່ໃນທີ່ໃດໆ ກໍມີຄວາມສຸກເນາະ. ແມ່ນຈະຢູ່ປ່າກໍດີ ຢູ່ໃສກໍດີ ເມື່ອກິເລດເຮົາທີ່ມັນເຮັດໃຫ້ແຜດເຜົາຫົວຈິດຫົວໃຈ ເລົາຮ້ອນໃນຈິດໃນໃຈ ທຸເລົາເບົາບາງລະງັບລົງໄປແລ້ວ ເຮົາຈະມີຄວາມສຸກໃນຈິດໃນໃຈເດ້. ແມ່ນຊິບໍ່ມີຊັບສົມບັດຫຼາຍກໍຕາມ ແຕ່ກັບກັນເນາະ ເຖິງແມ່ນວ່າຈະນອນໃນເຮືອນຫຼັງໃຫຍ່ໆ ຂີ່ລົດຄັນງາມໆ ນອນຢູ່ໃນປາສາດໃນຕຶກ ນັ່ງຢູ່ໃນຊັບສົມບັດຫຼາຍຮ້ອຍລ້ານ ຫຼາຍພັນລ້ານກໍຕາມ ແຕ່ຖ້າໃນໃຈຄຸກກຸນໄປດ້ວຍອາສະວະ ຄຸກກຸນໄປດ້ວຍໂທສະ ຄວາມໂລບ ຄວາມໂກດ ຄວາມຫຼົງແລ້ວ ມັນຈະຫາຄວາມສຸກນັ້ນໄດ້ຍາກ ຫາຄວາມສຸກນັ້ນໄດ້ຍາກ. ຄືຈັ່ງຕອນລາວເປັນພະລາຊາແຫຼະ ລາວກໍບໍ່ໄດ້ມີຄວາມສຸກ ບໍ່ໄດ້ມີຄວາມໂລ່ງ ບໍ່ໄດ້ມີຄວາມ ມີແຕ່ການເຝົ້າລະວັງ ຫວາດສະດຸ້ງ ຫວາດລະແວງຢູ່ ເຊິ່ງຕ່າງກັນເນາະ. ອັນນີ້ເຮົາທັງຫຼາຍກໍຄືກັນ ເມື່ອເຮົາດັບໄດ້ ເມື່ອເຮົາລົດໄດ້ ບັນເທົາໄດ້ເຊິ່ງອາສະວະແລ້ວ ຄວາມສຸກກໍຢູ່ບໍ່ໄກ. ເມື່ອຖອນອາສະວະຂຶ້ນໄດ້ທັງເບິດ ກຳຈັດຂຶ້ນໄດ້ ລາຄະ ໂທສະ ໂມຫະອອກທັງເບິດໄດ້ ນັ້ນແຮ່ງເອີ້ນວ່າພົ້ນຈາກທຸກທັງປວງໄດ້. ດັ່ງນັ້ນທີ່ໄດ້ຍົກພະທຳມະເທສະນາ ທີ່ໄດ້ຍົກຂຶ້ນມາສະແດງຕັ້ງແຕ່ເລື່ອງທີ່ມີສິນເປັນກຸສົນ ເປັນເຫດເປັນປັດໄຈໃຫ້ເຖິງຄວາມພົ້ນທຸກເນາະ ຕາມມັກຄາຫົນທາງ ຕາມເຫດແລະປັດໄຈປະຕິປະທາ ຈົນເຖິງຄວາມພົ້ນທຸກຕັ້ງແຕ່ເລີ່ມຕົ້ນ ຕັ້ງແຕ່ມີສິນເປັນເບື້ອງຕົ້ນ ນີ້ເປັນມີສິນເປັນອານິສົງ. ນັ້ນແຫຼະຈຶ່ງວ່າ ສີເລນະສຸຄະຕິງຢັນຕິ ຄືເນາະ ຈົນຮອດນິບພຸຕິງຢັນຕິພຸ້ນນະເນາະ ຈົນຮອດນິບພານພຸ້ນນະ. ແລ້ວກໍມາເບິ່ງໃນອີກ ຍົກຕົວຢ່າງເລື່ອງຂອງພະພັດທິຍະເນາະ ທີ່ຊົງອຸທານ. ນີ້ຄືໃນການສະຫຼຸບແຫ່ງທຳມະເທສະນາໃນມື້ນີ້ ການກ່າວສະແດງ ຍົກເອົາທຳມະມາສະແດງໃນມື້ນີ້ ຈຶ່ງເຫັນສົມຄວນແກ່ເວລາ. ໃນທ້າຍທີ່ສຸດ ກໍຂໍຄຸນສິນຄຸນທຳ ບຸນບາລະມີ ບຸນກຸສົນທັງຫຼາຍທັງປວງ ຈົ່ງເປັນສະບຽງ ເປັນປະໂຫຍດເກື້ອກູນ ເປັນສະບຽງສຳພາລະທຳ ອຸດໜູນຕາມສົ່ງ ໃຫ້ຍາດໂຍມທັງຫຼາຍ ເຈົ້າພາບເຈົ້າສັດທາທັງຫຼາຍ ຈົ່ງມີສຸຂະພາບຮ່າງກາຍແຂງແຮງ ມັ່ງມີສີສຸກ ມັກມູນພູນຜົນ ໄດ້ມີໂອກາດສ້າງນ້ຳທຳບຸນ ມີໂອກາດໄດ້ເອົາຕົນເຂົ້າມາປະພຶດສິນ ປະພຶດທຳ ປະພຶດຫົນທາງຈັ່ງຈະແຫ່ງການຈະອອກຈາກທຸກທັງປວງ ຄືອະລິຍະມັກມີອົງແປດ ເຊິ່ງເປັນຫົນທາງອັນປະເສີດໃນການທີ່ຈະນຳໄປສູ່ຄວາມພົ້ນທຸກ ເຖິງສັນຕິສຸກອັນໄພບູນ ຄືມັກຜົນນິບພານດ້ວຍກັນຈົ່ງທຸກ